ທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ຊິພາມາເຮັດຂະໜົມຄົກ ຂະໜົມຄົກແຊບໆ ແຊບໆຫອມໆ ກຳລັງເຮັດພີ່ນ້ອງ ກຳລັງເຮັດ. ເບິ່ງໝໍ້ຂະໜົມຄົກຂ້ອຍ ໂຕທີ່ກຳລັງເຮັດຢູ່ກໍມີເນາະ ໂຕທີ່ແລ້ວແລ້ວກໍມີເດ້. ແລ້ວແລ້ວ ຊຸມນີ້ແລ້ວແລ້ວພີ່ນ້ອງ ນີ້ ຫອມໆແຊບໆ ກໍຈະມີໄສ້ເຜືອກ ໄສ້ອັນສາລີ ແລ້ວກໍໃສ່ອັນຫອມບົ່ວນຳນີ້. ອັນໝໍ້ຂະໜົມຄົກຂ້ອຍນີ້ກໍບໍ່ຕິດໃດ໋ ບໍ່ໄດ້ໃຊ້ນ້ຳມັນເດ້ພີ່ນ້ອງ ໃຊ້ໝໍ້ແບບອັນນອນສະຕິກ ເຮັດສະບາຍໆ. ເນື້ອຂະໜົມນີ້ກໍອ່ອນໆ ໜຽວໆ ແຊບໆຊະ. ວິທີເຮັດກໍງ່າຍໆເນາະ ໄປເບິ່ງກັນເລີຍເນາະ ວິທີເຮັດຂະໜົມຄົກຂ້ອຍ. ວິທີປະສົມແປ້ງ ມາຕຽມເຄື່ອງເຮັດຂະໜົມຄົກກັນພີ່ນ້ອງ. ກໍຊິມີກະທິບັກພ້າວນີ້ສອງປ໋ອງ ປ໋ອງ 400 ml ເນາະ ສອງປ໋ອງກໍ 800 ml ນ້ຳໃບເຕີຍນີ້ກໍ 800 ml ນ້ຳໃບເຕີຍຄັ້ນສົດເດີພີ່ນ້ອງ. ແລ້ວກໍຊິມີແປ້ງເຂົ້າຈ້າວນີ້ຖ້ວຍກະເທີນໜຶ່ງ ຄັນແມ່ນຖົງແປ້ງຫັ້ນລະແມ່ນເຄິ່ງຖົງ ຖົງແປ້ງເຂົ້າຈ້າວນະ ເຄິ່ງຖົງ ເປັນຖ້ວຍກະເທີນໜຶ່ງ. ແລ້ວກໍຊິມີເຂົ້າຈ້າວຫຸງສຸກຖ້ວຍກະເທີນໜຶ່ງ ນ້ຳຕານ ເກືອເນາະ ເກືອເຄິ່ງໝ້ອງກາເຟ ນ້ຳຕານຕາມຄວາມມັກເລີຍ. ເຄື່ອງກໍຊິມີແຕ່ເທົ່ານີ້. ບາດນີ້ຂ້ອຍຊິເອົາອັນນ້ຳໃບເຕີຍນີ້ໄປບົດໃສ່ກັບເຂົ້າຈ້າວນີ້. ສຳລັບເຂົ້າຈ້າວເຮົາກໍເອົາມາບົດໃສ່ນ້ຳໃບເຕີຍເນາະ ໃສ່ເຂົ້າຈ້າວຢູ່ຖ້ວຍກະເທີນ ນ້ຳໃບເຕີຍຢູ່ 800 ml ເນາະ. ແປ້ງເຂົ້າຈ້າວເຄິ່ງຖົງ ນ້ຳຕານ ເກືອເຄິ່ງບ່ວງກາເຟ ກະທິປ໋ອງ 400 ml ໃສ່ສອງປ໋ອງ. ອັນນີ້ແມ່ນນ້ຳໃບເຕີຍບົດໃສ່ກັບເຂົ້າຈ້າວຖ້ວຍໜຶ່ງ ຖ້ວຍກະເທີນ ແລ້ວກໍມາຄົນໃຫ້ທຸກຢ່າງເຂົ້າກັນ. ຄົນທຸກຢ່າງໃຫ້ເຂົ້າກັນ ແລ້ວກໍຊິພັກແປ້ງ 30 ນາທີ. ສຳລັບເນື້ອເພິ່ນກໍຈະໄດ້ປະມານນີ້ພີ່ນ້ອງ ນີ້ເນາະ ຫຼັງຈາກເຮົາພັກ 30 ນາທີນະ ຈະໄດ້ປະມານນີ້. ເຮົາກໍມາຖອກໃສ່ອັນແນວເຮົາຊິອັນນັ້ນເນາະ ມາຖອກໃສ່ນີ້ເນາະ ຫຼືວ່າເຈົ້າຊິຖອກໃສ່ການ້ຳອີ່ຫຍັງກໍແລ້ວແຕ່. ກະມາຄົນນຳໃຫ້ເພິ່ນອັນນັ້ນ ໃຫ້ທັງຄົນມັນຂຶ້ນມາຫັ້ນນະ. ເອົາມາຖອກໃສ່ໝໍ້. ສຳລັບໝໍ້ຂ້ອຍບໍ່ໄດ້ທານ້ຳມັນເດີພີ່ນ້ອງ ເພາະວ່າໝໍ້ອັນນີ້ມັນບໍ່ຕິດນະ ກໍເລີຍບໍ່ໄດ້ທານ້ຳມັນ. ຄັນໝໍ້ຜູ້ໃດຕິດກໍທານ້ຳມັນກ່ອນ ແລ້ວຄ່ອຍຢອດລົງ. ຫຼັງຈາກທີ່ເຮົາຢອດຄວາຍເບິດສູ່ຮູ ແລ້ວກໍຊິມາໃສ່ໄສ້ມັນ. ສຳລັບໄສ້ມັນຊິມີໄສ້ຫອມບົ່ວ ໄສ້ສາລີ ແລ້ວກໍໄສ້ເຜືອກ. ສຳລັບເຜືອກກັບສາລີຫັ້ນໜຶ້ງຕ່າງຫາກ ໜຶ້ງສຸກແລ້ວພີ່ນ້ອງ ໜຶ້ງສຸກແລ້ວຈັ່ງຄ່ອຍເອົາມາໃສ່. ຊອຍເປັນຕ່ອນນ້ອຍໆ ແລ້ວກໍເອົາໄປໜຶ້ງເນາະ. ໜຶ້ງກໍໃຊ້ເວລາບໍ່ດົນ ເພາະວ່າເຮົາຊອຍເປັນຕ່ອນນ້ອຍໆເດ້ ກໍປະມານ 30 ນາທີກໍສຸກແລ້ວເນາະ. ສາລີນຳ ຄັນມີມັນຫວານຫັ້ນກໍມາໃສ່ນ້ຳມັນກ່ຳ ມັນຊິເຮັດໃຫ້ອັນນ່າ ຂະໜົມເຮົາງາມເນາະ. ເຮົາມີຫຼາຍໄສ້ ມັນຊິເຮັດໃຫ້ຂະໜົມເຮົາງາມ ເປັນຕາແຊບຫຼາຍຂຶ້ນຫັ້ນນະເນາະ. ຄັນຍາມເຮົາມີພາດີມີຫຍັງ ເຮົາໃສ່ໄສ້ມັນ ໃສ່ສີນັ້ນສີນີ້ ມັນຈະງາມ ແລ້ວກໍແຊບພ້ອມ. ຜູ້ໃດມັກແນວໃດ ເຮົາກໍສາມາດຈັບກິນໄດ້ເນາະ. ຄັນເຮົາມີງານດອງບໍ ງານພາດີ ງານເບີດເດ ງານຫຍັງຫັ້ນເນາະ. ວິທີເຮັດກໍງ່າຍໆ ຊີ້ ກໍຈະໄດ້ຂະໜົມແຊບໆ ຫອມໆ ຈັ່ງຊີ້ເລີຍພີ່ນ້ອງ. ບໍ່ໄດ້ງາມຫຼາຍໃດ໋ພີ່ນ້ອງ ແຊບພ້ອມ ຫອມໆ ຫອມໃບເຕີຍ ແລ້ວກະເນື້ອກໍພໍດີເນາະ ມັນໆ ຫວານໆ.